ເລົ່າເກົ່າເດ້ເນາະ. ບັນດາທ່ານເພິ່ນອະນຸລັກໄວ້ ມີຫຼາຍທິບດອກຫ່າງເຫີນ ໂອ້ຍເດ້ເນາະ ຂໍໃຫ້ຊາວຜູ້ໄທນີ້ໄດ້ມາຈົດຈຳຈື່ ສ່ວນຜູ້ໄທຢູ່ໃນວຽງຈັນແຫ່ງນີ້ ຊິດີແທ້ເຫຼືອໄທນັ້ນລະເດ້ລະນາ. ໂອ້ ໂອ້ຍເດ້ ຫຼຽວໄປທາງກຳພຸນ ທົ່ງນາຄຳເປັນທົ່ງຫ່າງພີ່ນ້ອງ ຊາວຜູ້ໄທເຮົານີ້ມີແຕ່ຕະປາງລ້າງ ຈົ່ງອະນຸລັກເອົາໄວ້ ຄວາມດີຈາກປາງເກົ່າເດ້ເນາະ ຢ່າສູ່ລະຄວນເງົາ ຫັນໄປຍ້ອງຜູ້ອື່ນດີ ຊາວຜູ້ໄທ ໄທລຳລາມຄົນງາມ. ຊາວໄທເອີຍ ມ່ວນແທ້ນໍ ມື້ນີ້ນໍ ພຸ້ນລະ ສາຍຍາວ ບໍ່ໄດ້ຄິດວ່າລາວຊິມາ ຍາວ ອ້າຍສົມໝາຍບອກ ອ້າຍສົມໝາຍບອກວ່າມາ ຂ້ອຍບອກວ່າ 99% ອາດຈະບໍ່ແມ່ນ ຖ້າເຈົ້າລະ 10%. ເປັນພະເລີເດ ເຈົ້າຈັ່ງມາເກີດລັດຫຼອນ ເປັນພະເລີເດ ເຈົ້າຈັ່ງມານອນລັບລີ ມາຮອດພີ້ນ້ອງຈັ່ງເຫັນ ເຢັນຄັກເບີເລີເຈີເດ. ໂອ້ຍ ທົ່ງນານີ້ ໂອ້ຍ ເຫັນຄວາຍ ເຫັນຄວາຍແລ້ວນະ. ຂອງແທ້ພຸ້ນລະ. ໂອ້ ງາມຫຼາຍ. ເມືອງໄທຈະເປັນເມືອງທອງທານີ ແຕ່ວ່າເມືອງລາວຄືສວນພູໄທຈະເປັນແບບນີ້. ນີ້ຄືທຳມະຊາດ ນັ້ນຄືເປັນແກ້ວ ລ້ຽງເຕີບແລ້ວ ຄັນອ້ອແມ່ແພ້ລູກ ພະປັນແມ່ກັບປູນາ. ແບບດີເນາະ ແບບດີຫົວນີ້ເນາະ ເຮົາເຫັນຕາເຮົາ ອິດສະຫຼະຂອງດຽວນີ້. ໄປເລີຍ ໄປ ເຫັນວິວທັດງາມເບິດ. ວັດທະນະທຳຜູ້ໄທເຮົາໄວ້ ໃຫ້ມັນເປັນປະເພນີ ໃຫ້ຄົນໄດ້ເຫັນ ໄດ້ຮຽນຮູ້ ໄດ້ສຶກສາວັດທະນະທຳຕ່າງໆ ເພາະວ່າວັດທະນະທຳແຕ່ກ່ອນຫັ້ນນະ ມັນຄົນປະໄປແລ້ວ ແລ້ວດຽວນີ້ເຮົາຢາກໃຫ້ມັນເຫັນຄືນ. ປະແລ້ວມີເຮືອນງາມກໍມ້າງຖິ້ມ ເອົາເຮືອນປູນ ຂຶ້ນເບິ່ງເທິງເຮືອນເນາະ ຄັນມາບ້ານມາເຮືອນກໍຕ້ອງຂຶ້ນເຮືອນ. ອານາຈັກຜູ້ໄທເກົ່າ ອານາຈັກຜູ້ໄທເຮົາເນາະ. ຜູ້ໄທນີ້ມາແຕ່ໃສນີ້? ນີ້ ມາເບິ່ງສີເຫຼືອງນີ້ ເຫັນບໍ່? ນີ້ ແລ້ວຈັກໄປນຳໄປວ່າແຖວດຽນບຽນຟູແມ່ນຫຍັງ ນານ້ອຍອ້ອຍໜູຢູ່ພີ້ເດ້. ນານ້ອຍອ້ອຍໜູ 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 ແລ້ວຈັ່ງຍັບກັນລົງມາຢູ່ພີ້ ຈັ່ງໜີໄປຢູ່ເມືອງໄທ. ຢູ່ໃນສ່ວນໜຶ່ງ ສະກົນນະຄອນ ນະຄອນພະນົມ ມຸກດາຫານ ກາລະສິນ ຢູ່ຫັ້ນ ມັນມີເຈັດ ເຈັດເມືອງເຈັດເຈົ້າໄປຢູ່ເນາະ ແລະມາຕັ້ງສູນຢູ່ເມືອງວັງອ່າງຄຳນີ້ແຫຼະ ແລ້ວຈະແຈກຢາຍກັນຢູ່ນີ້ ຕາມຍຸກສະໄໝ. ຢາກໃຫ້ເຫັນຄວາມເປັນມາຂອງຜູ້ໄທເຮົາເນາະ. ອັນນີ້ແມ່ນລັກສະນະເຮືອນຜູ້ໄທເຮົາເຫັນນີ້ ເພາະວ່າອັນນີ້ນີ້ແມ່ນທຸງຜີໝໍເນາະ. ແມ່ນລະ ຜີໝໍ ຜີໝໍ ທຸງຜີໝໍ ດຽວນີ້ມາປະດັບປະດາໃຫ້ມັນງາມ. ແມ່ນ ຜູ້ໄທ. ເອົາປີ້ດູອາຈານ ປີ້ຜູ້ໄທດູ. ເປີດປະຕູເມືອງແລ້ວ ໄຂປະຕູເມືອງ ໂອ້ຍ ໂອ້ ໄຂປະຕູເມືອງເຂົ້າໄປມີແຕ່ ໂອ້ຍ ນີ້ລະ ມວນມັງຂອງຜູ້ໄທມັນຈະໂຮມຢູ່ນີ້ລະ. ອັນນີ້ສ່ວນໜຶ່ງຊື່ໆເດີ. ຄວາມຈິງເຮົາມີເຄື່ອງສະສົມຫຼາຍຢ່າງຢູ່ ແຕ່ວ່າບໍ່ໄດ້ທັນ. ຂໍຊົມແດ່ ນ້ອງຂໍຊົມແດ່ ດຽວນ້ອງຂໍ ເອົາ ນັ່ງໄຫວ້ເດ້ ນັ່ງໄຫວ້ກ່ອນເດີ. ໂອ້ ຂັນໝາກເດ້ ຂັນໝາກກໍມີຢູ່. ຈ້ະ ອັນນີ້ເຄື່ອງ ໄດ້ຮັບໂລ່ກຽດຕິຍົດຈາກປະເທດຈີນ. ບໍ່ ອັນນີ້ໄປດັອກເຕີ ໂອ້ ດັອກເຕີສານຢູ່ ຢູ່ຈີນ ຢູ່ຈີນ. ສາຍສິລະປະວັດທະນະທຳເນາະ. ບໍ່ ເສດຖະກິດ. ໂອ້ ເສດຖະກິດ ເສດຖະສາດ. ເສດຖະສາດ. ສຸດຍອດ. ໂອ້ ອັນນີ້ດ້ານເສດຖະສາດ. ເສດຖະສາດ. ລຸກ ທຳພໍໄດ້ບາດນີ້. ໂອ້ ຂໍຕີ ຂໍອະນຸຍາດຕີ ຂໍບູຊາ. ເຊີນຢ້ຽມ. ບໍ່ ອັນນີ້ຍັງສ່ວນໜຶ່ງ ສ່ວນນ້ອຍ. ເຮັດເອົາ. ແມ່ປູໃສ່ນີ້ ຂ້ອຍເລີຍ ເພິ່ນນີ້ເອີ້ນ ຂ້ອຍເລີຍຂຶ້ນມາ ຄືເອົາແຜ່ນມາຖວາຍກັບພວກນີ້ແລ້ວ ພໍດີມັນເປັນຈັງຫວະກັບອັນແມ່ປຸ້ມເອົາໃສ່ນີ້ ຂ້ອຍເລີຍຖືມາ ກໍເລີຍໄດ້ມາ ເມື່ອຄືນນີ້ໄປຊື້ໄມ້ພະຍຸງ ເບິ່ງດູແມ່ ລູກພະພຸດເຈົ້າຂອງໄທ. ເພິ່ນກໍເປັນລະດັບເຈົ້າເມືອງແລ້ວເນາະ. ເຈົ້າກໍເປັນເຈົ້າເມືອງ ຂ້ອຍກໍບໍ່ຮູ້ຈັກພໍປານໃດ. ມັນຫ້ອງໄທ ກ່ອນ ເບິ່ງຫ້ອງເຄື່ອງຜູ້ໄທກ່ອນ. ໂອ້ຍ ອ້າວ ເຊີນເລີຍ. ອັນນີ້ລະເພິ່ນວ່າຂາຍເຄື່ອງ ໄດ້ເຄື່ອງຄູ່ຢ່າງ. ແມ່ນແຫຼະ ຊົມເລີຍຄ່ະ ຫ້ອງຜູ້ໄທ. ລາວເປັນຄົນເປັນນຳຂອງຜູ້ໄທ ນັບຄືຄົນລາວເບິດທຸກຢ່າງ ແມ້ແຕ່ສານເຈົ້າປູ່. ໄທເຈົ້າມາແຕ່ເມືອງໃດ? ເມືອງນັ້ນ ບ້ານນ້ອຍໜູ. ບໍ່ ອັນນັ້ນນ້ອຍໜູມັນລົງມາຢູ່ ເຊໂປນ ເຊໂປນ ເຊໂປນ. ອາຈານເຊໂປນ. ເຊໂປນ ມັນເປັນເມືອງ ມັນເປັນເມືອງເຊໂປນ ເພາະວ່າເມືອງເຊໂປນສຳຄັນ ເພາະວ່າຄອບຄົວໄທຂ້ອຍ